ນີ້ ມັນເປັນແບບນີ້ ເຮືອນນີ້ ແມ່ນ ຊົງດຽວກັນເດ້ ນີ້ ນີ້ ແຕ່ລູກນະ ຫື? ແລ້ວແຕ່ລູກ ແລ້ວແຕ່ເຮົາ ເອົາ ກໍແລ້ວແຕ່ເຮົາເນາະ ອັນນີ້ສົມມຸດວ່າເຈົ້າຂອງມັກແບບໃດກໍຕ້ອງແບບນັ້ນແຫຼະ ມັກຢູ່ບໍ່ແບບນີ້ນະ ໄດ້ຢູ່ບໍ່? ໄດ້ຢູ່ເນາະ ຂຶ້ນເບື້ອງນີ້ເນາະ ແມ່ນ ຂຶ້ນຝັ່ງນີ້ ຫຼືວ່າຊິຂຶ້ນຝັ່ງນັ້ນກໍໄດ້ ບໍ່ຍາກ ຊ່າງເຮັດໃຫ້ໄດ້ເບິດ ບໍ່ ມັນບໍ່ງາມ ໂອ້ ຂະໜາດຕູ້ລາວຍັງຮູ້ວ່າມັນບໍ່ງາມ ສາວລີນີ້ເວົ້າວ່າຈະຂຶ້ນຝັ່ງນັ້ນຫວາ. ເອົາ ຕໍ່ເນາະ ພໍ່ແມ່ພີ່ນ້ອງ ກາບສະບາຍດີ ແລະ ສະຫວັດດີເດີ FC ເບິດສູ່ຄູ່ສູ່ຄົນເນາະ ຫຼັງຈາກທີ່ເນາະ ທາງທີມງານຊ່າງເພິ່ນປະກອບເນາະ ພີ່ນ້ອງເອີຍ ຕໍ່ໄມ້ເນາະ ຕໍ່ໄມ້ຕໍ່ອັນຫຍັງນີ້ແຫຼະ ຄືມັນ ພີ່ນ້ອງເອີຍເນາະ ແລ້ວແລ້ວ ພີ່ນ້ອງເອີຍເນາະ ຕອນນີ້ເພິ່ນກຳລັງເອົາປະກອບໃສ່ເສົາ ພີ່ນ້ອງເອີຍ ຕອນນີ້ເນາະ ຫຼາຍຄົນກະເນາະ ຄອມເມັນມາ ພີ່ນ້ອງເອີຍເນາະ ວ່າ ໂອ້ຍ ມັນຕ່ຳວ່າຊັ້ນເນາະ ຍ່າງເຂົ້າໄປແລ້ວກະຊົນ ພີ່ນ້ອງເອີຍ ຫົວຊົນເນາະ ຊົນອັນນີ້ແຫຼະ ຊົນອີຫຍັງ ຄາງມັນ ພີ່ນ້ອງເອີຍເນາະ ຄືເຮົານີ້ກໍເຂົ້າໄປກໍຊົນຢູ່ ເອົາມາຖາມຊ່າງເພິ່ນກ່ອນ ເພິ່ນຍັງຊິປັບໃຫ້ຢູ່ໃດ໋ ພີ່ນ້ອງເອີຍເນາະ ສະບາຍດີທາງອ້າຍແຫຼະ ສະບາຍດີ ໂດຍເນາະ ຍັງຊິປັບໃຫ້ຢູ່ລະຫວາເນາະ ແມ່ນ FC ກໍຄອມເມັນ ຂໍອະນຸຍາດແດ່ FC ຄອມເມັນມາວ່າ ໂອ້ ວ່າ ເວລາຍ່າງຊິບໍ່ຊົນບໍ່ວ່າຊັ້ນເນາະ ບໍ່ ໃສ່ກໍ່ຊອງຮຽບຮ້ອຍ ຈະປັບຄືນ ຍົກຄືນ ໂອເຄ ເພາະມື້ຄືນນີ້ເຂົາຂຸດມັນເລິກເດ້ ມື້ຄືນນີ້ ຕົວນີ້ບອກ 4 ເຊັນ ເຂົາຂຸດຮອດ 10 ປາຍເຊັນພຸ້ນ ໂອ້ ແມ່ນແລ້ວຊະເນາະ ທາງນັ້ນບັດ 13 ກໍຂຸດຮອດ 20 ປາຍ 30 ພຸ້ນທາງນັ້ນ ໂຕນັ້ນກໍຄືວ່າມັນລົງບັກຫຼາຍໆນີ້ເນາະ ແມ່ນໆ ໂຕນີ້ ມັນຍັງບໍ່ໄດ້ລະດັບເດີ ພີ່ນ້ອງເດີ ເພິ່ນຍັງ 9 ເຊັນ ມັນ 10 ປາຍນີ້ ເຫັນບໍ່ ໂດຍໆ 20 ພຸ້ນ ມັນລົດເນາະ ເວລາຍ່າງ ຂະໜາດເຮົາແມັດ 65 ກະຍ່າງກະຍັງລະແວງຢູ່ເດ້ພີ່ນ້ອງ ຍ່າງເຂົ້າໄປໃນພື້ນເຮືອນນະ ເພາະວ່າ ມື້ຄືນນີ້ມັນບໍ່ທັນເດ້ເວລາເດ້ ເພາະວ່າເອົາ ຊຸມເຮົານະຍົກ ແບບວ່າເອົາອັນໃຫ້ທັນເວລາກ່ອນ ແມ່ນ ພີ່ນ້ອງເອີຍເນາະ ແມ່ນ ເພາະວ່າຄົນມາກໍບໍ່ຫຼາຍປານໃດບາງເຊົ້ານີ້ ພີ່ນ້ອງເອີຍເນາະ ປະມານ 10 ດຽວເພິ່ນປະກອບແລ້ວອີຫຍັງ ເພິ່ນຊິພາກັນງັດຂຶ້ນໃຫ້ ພີ່ນ້ອງເອີຍເນາະ ທາງຊ່າງໃຫຍ່ເຮົາ ພີ່ນ້ອງເອີຍ ບໍ່ຕ້ອງກັງວົນ ພີ່ນ້ອງເອີຍເນາະ ອັນເຈົ້າແມັດເທົ່າໃດ? ແມັດສ່ຳກັນກັບເຮົາບໍ່? 60 ປາຍ 60 ເນາະ 65 ລອງໄປຢືນເບິ່ງດູຊ່າງ ຢືນກໍຍັງຊິຕ່ຳຢູ່ດອກ ຕ່ຳຢູ່ເນາະ ຕ່ຳຢູ່ ອັນນີ້ ພີ່ນ້ອງເອີຍເນາະ 60 ປາຍ ປະມານຂໍ້ມືໜຶ່ງກະເນາະ ກະຊົນເນາະ ຊົນ ຕ່າງເນາະ ເນາະ ທາງອ້າຍສະປອດ ສະບາຍດີອ້າຍ ສະບາຍດີເດີ ຊ່າງໃຫຍ່ ຊ່າງຈັນ ໂອ້ຍເນາະ ຄື ສະບາຍດີ ໂດຍ ຄືຊິເບິດມື້ຢູ່ດອກມື້ນີ້ເນາະ ແມ່ນ ເຂົາໃສ່ກໍ່ຊອງຮຽບຮ້ອຍແລ້ວ ເຮົາຈະແປງຕົວນີ້ ໂອເຄ ໂອເຄ ເອົາເນາະ ເຫັນຄອມເມັນມາຫຼາຍຢູ່ ພີ່ນ້ອງເອີຍເນາະ ເພິ່ນກະກຳລັງປັບ ກຳລັງໃສ່ອັນນີ້ມັນ ສູງກະແບບ ມັນສົມກັບເສົານັ້ນແຫຼະ ເຫັນບໍ່ ມັນຊິສູງເກີນກໍບໍ່ໄດ້ ແມ່ນ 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 ໃຫ້ມັນພໍດີ ພໍດີເນາະ ເວລາເຮົາມາເບິ່ງຕົວຈິງກໍ ມັນກໍບໍ່ໄດ້ເຕ້ຍໃດ໋ ພີ່ນ້ອງເອີຍ ມາເບິ່ງຕົວຈິງອັນຢູ່ກ້ອງຕາລ່າງກໍໄດ້ເນາະ ດຽວເພິ່ນປັບຂຶ້ນອີກນີ້ກໍພໍດີງາມແລ້ວເນາະ ງາມ ເພື່ອວ່າເຮົາຊິເທພຸງເທພື້ນອີກເດ້ ເນາະ ເທພື້ນອີກກໍຊິໃຫ້ມັນວິດຫົວພໍດີນະ ເວົ້າງ່າຍໆເນາະ ແຕ່ວ່າສາວລີກັບໃຈດີນີ້ເພິ່ນບໍ່ໄດ້ສູງປານໃດພີ່ນ້ອງເອີຍເນາະ ໂຕປະມານແມັດ 50 ເນາະ ແມັດ 50 ລູກກັບແມ່ເພິ່ນນີ້ເນາະ ປະມານນັ້ນພີ່ນ້ອງເອີຍເນາະ ບໍ່ໄດ້ສູງ ທຳມະດາຫັ້ນນະເນາະ ທາງອັນສາວລີກັບໃຈດີພີ່ນ້ອງເອີຍເນາະ ມື້ປະມານເຮົາເມືອປະມານສາມມື້ ສາມສີ່ມື້ພຸ້ນໃດ ບໍ່ ຢາກຖາມນີ້ເລີຍຈ້ະ ຢາກຖາມເວລາຖາມເຈົ້າຂອງເຮືອນເດ້ ຢາກຖາມເຂົາເຮັດບັນໄດ ເຮັດເບິ່ງໄດ ເວລາເຈົ້າເມືອສະບາຍຄ່ອຍເຮັດນະ ຢາກຈົ່ງຂຶ້ນທາງນີ້ບໍ່ ໄປພຸ້ນ ຫຼືຈະຂຶ້ນແຕ່ພຸ້ນມາພີ້ ສະບາຍ ຕ້ອງຖາມເຈົ້າຂອງເນາະ ຖາມເຂົາ ເຂົາເຈົ້າມັກທາງໃດ ວ່າເພິ່ນມັກທາງໃດ ກໍແມ່ນແຫຼະ ຕ້ອງຖາມເຈົ້າຂອງເຮືອນແຫຼະ ເຈົ້າຂອງເຮືອນມັກແບບໃດ ຫຼືວ່າຊິໄປຂຶ້ນຝັ່ງນັ້ນບໍ່ ຫຼືວ່າຊິຝັ່ງນີ້ ກໍຕ້ອງຖາມເພິ່ນນີ້ພີ່ນ້ອງເອີຍ ເພາະວ່າເຮົາເມືອນີ້ ຊ່າງເພິ່ນນີ້ກໍຕ້ອງໄວຢູ່ເດ້ພີ່ນ້ອງ ເມືອປະມານໜຶ່ງມື້ ສອງມື້ ສາມມື້ ສີ່ມື້ ສີ່ມື້ນີ້ລາວກໍດຳເນີນການເຮັດໄດ້ຫຼາຍເຕີບຢູ່ແລ້ວຫັ້ນນະ. ຂຶ້ນໂຄງ ໃຈດີ ໃສ ສາວລີ ເອີ ພີ່ເນາະ ຖາມເພິ່ນກ່ອນ ຖາມເພິ່ນກ່ອນ ວ່າເພິ່ນຊິຂຶ້ນທາງນີ້ ຫຼື ເອີຍ ຊິຂຶ້ນທາງນັ້ນ ຫຼືທາງນີ້ ພີ່ນ້ອງເອີຍເນາະ. ມາ ເຈົ້າຂອງເຮືອນ ມາຢູ່ໃກ້ກັບຊ່າງຈັນນີ້ເນາະ. ສະບາຍດີ. ມາຢືນພີ້ໝ່ອງຮົ່ມພີ້. ເອົາ ຈັນ ຢືນ. ເອົາ ຊ່າງຈັນ ໂອ້ ຈັບຄູ່ໃຫ້ລາວເລີຍ. ໂອ້ຍ ເວົ້າຫຍອກ ເວົ້າຫຍອກເນາະ. ໂດຍ ສະບາຍດີ ສະບາຍດີ. ບໍ່ວ່າເຈົ້າຊິເອົາບັນໄດຂຶ້ນທາງໃດ ລະຫວ່າງທາງນັ້ນກັບທາງນີ້? ຢ່າແລະ ຢ່າມັກ ແບບເປັນຊ່ວງແມ່ຊອກແຕ່ໃນ ແມ່ຊອກແຕ່ກີ້. ແລ້ວເຮຍນັບເລີຍເຮຍ. ຮະ? ເຮຍຈົນແຕ່ກີ້. ແບບ ເຮົາເປະແບບ ເອົາແລ້ວ ສົມມຸດວ່າເຈົ້າມາ ແບບ ແບບວ່າຕຸໂກໄປທາງໃດ. ຖາມແມ່ກ່ອນ. ຖາມແມ່ກ່ອນ. ໂອ້ຍເນາະ ຕັດສິນໃຈບໍ່ໄດ້ເລີຍນີ້ເນາະ. ບໍ່ໄດ້ແລ້ວ. ຄືເຮົານີ້ ຄັນເປັນເຮົາດອກ ເຮົາມັກທາງນີ້. ແມ່ນ ຈະຂຶ້ນໄປທາງນີ້. ເວລາເຮົາມາແຕ່ອັນນີ້ນີ້ ເຮົາຈະຂຶ້ນນີ້ເລີຍ. ແມ່ນ. ມັນຂຶ້ນທາງນັ້ນກໍຊິເປັນເຮືອນເພິ່ນຫັ້ນນະ. ເຮືອນເພິ່ນ ມາເສົາໄຟແລ້ວ. ແມ່ນ ເສົາໄຟແດ່. ມັນຊິບໍ່ເໝາະ. ອັນນີ້ກົກໄມ້ບໍ່ຢ້ານ. ຊິບໍ່ເໝາະ. ແມ່ນ ກົກໄມ້ເຮົາສາມາດຕັດອອກໄດ້. ໄດ້ຕົວນີ້. ແຕ່ວ່າເສົາໄຟຟ້າມັນຊິຕັດໄດ້ບໍ່? ແມ່ນ. ເຮົາລົງມາທາງນີ້ກໍເຮັດຫ້າງເຮັດຫຍັງເຄີຍນັ່ງ. ເຮົາລົງມາທາງນີ້ກໍຖືວ່າຖືກຕ້ອງແລ້ວເນາະ. ເພາະວ່າທາງນັ້ນກໍຖືກເສົາໄຟນີ້ ແລ້ວກໍຖືກເຮືອນນ້ອງອັນເຕັງຈິງນີ້ ພີ່ນ້ອງເອີຍເນາະ. ຄັນແບບມັນຖືວ່າຄານີ້ໂລດເນາະ ຫ້ອງໜຶ່ງເລີຍເນາະ. ແມ່ນ ຫ້ອງໜຶ່ງເລີຍ. ແມ່ນ ຕົວນີ້ກໍຖືວ່າຈົງບັນໄດເລີຍ. ພໍດີເລີຍແຫຼະ. ແມ່ນ. ມັນຈະຂຶ້ນປຶບປຶບປຶບຂຶ້ນໄປ ຫ້ອງນີ້ ຈັກຊິເອົາແບບໃດດີເນາະ ຫ້ອງ ຫ້ອງນອນ ໃຈກັນໜຶ່ງຫ້ອງສອງຫ້ອງແບບນີ້ ເຈົ້າວ່າໂອເຄ ບໍ່ເນາະ? ແມ່ເພິ່ນຖາມວ່າ ຊິລົມນຳທີມງານວ່າຊິເອົາຫ້ອງໜຶ່ງຊີ້ນະ. ຮະ? ຊິເອົາຫ້ອງໜຶ່ງຊີ້ທາງໃນ. ເອົາ ຄືເອົາຫ້ອງດຽວ? ນັ້ນແຫຼະ ແມ່ເພິ່ນບອກ. ບໍ່ວ່າ ເຈົ້າກໍ ລູກສາວເດ້ ກໍຕ້ອງ ລູກສາວໄປສູ່ນອນເພິ່ນວ່າ. ຮະ? ລູກສາວນີ້ສ່ວນຫຼາຍກໍຊິໄດ້ນອນເຮືອນຄົນອື່ນ. ບໍ່ໄດ້ ບໍ່ໄດ້ ຕ້ອງນອນເຮືອນໂຕເອງໄດ໋ ຕ້ອງມີຫ້ອງນອນເປັນຂອງໂຕເອງໄດ໋ ຕ້ອງສອງຫ້ອງນອນແຫຼະເນາະ. ບໍ່ ຫ້ອງນອນນີ້ບໍ່ກ່ຽວດອກເອີຍ ສະບາຍ ເຂົາຈະມັກທາງໃດກໍຄັນເອົາທາງນັ້ນ. ແມ່ນໆ. ຫ້ອງນອນນີ້ນະ ຫ້ອງ ສົມມຸດ ແຕ່ບັນຫາຕົວບັນໄດນີ້ແຫຼະ. ສົມມຸດວ່າຂຶ້ນປຶບ ໜຶ່ງຫ້ອງ ສອງຫ້ອງຢູ່ນີ້ເນາະ ທາງນີ້ກໍເປັນເກີຍໝ່ອງນັ່ງຊະ ໝ່ອງນີ້ເນາະ. ເອົາ ບັນຫາຕົວນີ້ແຫຼະ ບັນຫາ. ຮະ? ແນ່ຫັ້ນ. ທາງໃດ? ຢ່າຂຶ້ນແຕ່ພຸ້ນ ນະ ລາວຈະໃຫ້ເຮັດຂຶ້ນຄືເຮືອນລາວຫຼັງນັ້ນແຫຼະ. ທາງນີ້ລະບໍ່ໄດ້ ບໍ່ໄດ້. ຂຶ້ນຄືເຮືອນຫຼັງນັ້ນບໍ່? ແມ່ນ ຄືເຮືອນຊາວສີດາແພງ. ເອີ ຢາກຂຶ້ນທາງນີ້ເນາະ. ເອີ ຕາມໃຈຜູ້ຢູ່ແຫຼະເນາະ. ແມ່ນ ເຮົາກໍອັນນັ້ນບໍ່ໄດ້ແຫຼະເນາະ ຢາກຂຶ້ນທາງນັ້ນເນາະ. ເອີ ກໍໄດ້ຄືກັນເນາະ ຊ່າງເນາະ ໄດ້ເບິດແຫຼະ. ບໍ່ເປັນຫຍັງ ບໍ່ເປັນຫຍັງ ຈັດໃຫ້. ບໍ່ເປັນຫຍັງ ເພິ່ນຈັດໃຫ້. ຫ້ອງນອນເດ້ ຫ້ອງນອນຕ້ອງສອງຫ້ອງນອນ ແມ່ນລະວະ? ແບບບົນມວຍ ເຈົ້າຫ້ອງໜຶ່ງ ລູກຫ້ອງໜຶ່ງ. ຖືກຕ້ອງແລ້ວເນາະ. ເພາະວ່າ ອໍ ຢາກໄດ້ໝ່ອງນີ້ບໍ່? ທາງຂຶ້ນເນາະ. ທາງຂຶ້ນຊິພຸ້ນ. ໂອ້ ໂອ້ ຢາກໄດ້ໝ່ອງ ນັ້ນແຫຼະ ທາງຂຶ້ນ. ເອີ ໝ່ອງນີ້ແຫຼະ ເປັນແບບນີ້. ມັກຄົນລະແບບເນາະ ກໍຢ່າເພິ່ນແຫຼະເນາະ ເພິ່ນມັກແບບນີ້ເນາະ. ຂຶ້ນສົມມຸດວ່າປຶບ ໝ່ອງນີ້ ຂຶ້ນໄປຕົວນີ້ ຜູ້ຕົວໃຫຍ່ຢູ່ພີ້ ຕົວໃຫຍ່. ເອົ້າ ບັນໄດຢູ່ພີ້ເດ້ ລອງເຂົ້າເລີຍ ໃຫຍ່ໂລດຢູ່ນີ້ ໝ່ອງໃຫຍ່ໂລດເດ້. ຂຶ້ນມານີ້ ສົມມຸດວ່າຂຶ້ນນີ້ເນາະ ມຸມນີ້ກໍຊິປິດໄວ້ແລ້ວ ມຸມນີ້ເນາະ ປິດ. ເພິ່ນຢາກໄດ້ກໍໃສ່ປ່ອງຢ້ຽມເອົາຊິ. ໝ່ອງນີ້ໂລ່ງເລີຍ ໝ່ອງນີ້ ໂລ່ງເລີຍ. ສົມມຸດວ່າມາ ຂຶ້ນມາແລ້ວກໍຊິໂລ່ງເລີຍ ແລ້ວກໍຈະມີລູກຕິ່ງໝ່ອງນີ້ເນາະ ແມ່ນລະວະ? ລູກຕິ່ງທາງນີ້ ລູກຕິ່ງອ້ອມນີ້ປຶບປຶບ ແລ້ວກໍມານີ້ ໝ່ອງນີ້ກໍເຂົ້າຍ່າງເຂົ້າໄປເລີຍເນາະ. ແມ່ນ. ແບບນັ້ນແຫຼະ. ເນາະ ກໍແລ້ວແຕ່ເພິ່ນແຫຼະ ເພິ່ນມັກແບບນັ້ນເນາະ. ເຮັດແນວໃດເນາະ ເຮົາ ເອົາໃຈເຈົ້າຂອງນະ ເຈົ້າຂອງເຮືອນນັ້ນແຫຼະ ມັກແບບໃດ. ເຈົ້າຂອງເຮືອນມັກແບບໃດກໍ ຄືສຸພາສິດເພິ່ນເວົ້າແຫຼະ. ງາມຢູ່ທາງນີ້ ແບບວ່າຂຶ້ນບໍ່ໄດ້ແບບນີ້. ແມ່ນບໍ່? ແມ່ນ. ເຄີຍໄປເຄີຍມາຮີດ ບໍ່ ຮີດເພິ່ນເດ້ເນາະ ແມ່ນ ຮີດເພິ່ນ ຮີດເພິ່ນເນາະ. ຕາໃຫ້ອາຈານແກງນາຍເດ້ຫັ້ນ ໄປເບິ່ງຕະໂກຍແກງນາຍ ແບບວ່າແກງຂີ້ ຮີດ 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 ໄປຮີດນຳ ເຮົາຕ້ອງຖືຮີດນຳໄດ໋ພີ່ນ້ອງເອີຍເນາະ. ແມ່ນ. ຫ້ອງນອນເດ້ບາດນີ້ ຊິເອົາແບບໃດ? ຮະ? ເອົາ ເວົ້າກັບລາວ ອັນຊ່າງແຫຼະ ພີ່ ມາລົມກັບຊ່າງແຫຼະພີ່. ຫ້ອງນອນຊິເອົາແບບໃດ ຫ້ອງນອນນະ? ຫ້ອງນອນນີ້ຕັນເຍເລີຍນີ້ ຫ້ອງນີ້ກໍຫ້ອງກີ້ ບັນໄດກໍຂຶ້ນມາພີ້ ຫ້ອງນອນເບິດສອງທາງນີ້ ບໍ່ໄດ້ເລີຍ ບໍ່ມີທາງເຂົ້າ. ແມ່ນ ຫ້ອງນອນມັນຢູ່ຝັ່ງພຸ້ນ ບໍ່ ສົມມຸດວ່າຂຶ້ນຝັ່ງນີ້ ມັນຕ້ອງມີໜຶ່ງຫ້ອງ ສອງຫ້ອງຢູ່ຫັ້ນເນາະ ເພາະວ່າຢູ່ນີ້ບໍ່ໄດ້ແລ້ວ ຢູ່ນີ້ຫ້ອງບໍ່ໄດ້ຢູ່ນີ້. ສົມມຸດວ່າຊິເຮັດຫ້ອງຢູ່ນີ້ບໍ່ໄດ້ ມັນກໍຊິຕັນບັນໄດເລີຍເດ້ ຕ້ອງຫ້ອງຢູ່ຝັ່ງນັ້ນເບິດນະ ຫ້ອງນອນໄດ໋. ແບບດົງມົວກີເລີຍ ຫ້ອງຈະຟັງເນີ້ຍ ຫ້ອງຈະຟັງຫັ້ນ ກະນະ ອາຈານ ອາຈານນັ້ນແຫຼະ ອໍ ນັ້ນນະ ຕະ ນັ້ນນະ. ຝັ່ງນີ້ບໍ່ໄດ້ບໍ່ຕູ້ ເຮັດຝັ່ງນີ້ບໍ່ໄດ້ບໍ່ ບັນໄດ? ຝັ່ງນີ້ກໍງາມ ເນາະ ງາມໄດ໋ເຮົາວ່າ ຄະແນນບໍ່ຖືກໍໄດ້ແຫຼະ ເອົາຝັ່ງນີ້ແຫຼະ ໄດ້ແລ້ວວ່າ ຖືກແຫຼະ ກໍໄດ້ ທາງຊ່າງກໍແນະນຳມາວ່າຝັ່ງນີ້ນະມັນງາມ ໄອ້ຝັ່ງນັ້ນມັນຊິ ນັ້ນແຫຼະ. ກໍນັ້ນແຫຼະ. ລວກກັນໄດ້ນະ ໃຫ້ຕະມືເຕະກັນ ບໍ່ຍາກອັນນີ້ນະ ບໍ່ຢາກກິນໄປພາກັນເຕະຕະມື. ອັນນັ້ນຕົ້ນເສົາອັນນະ ກິເດ້ນ ລວງມັນຈອນເດ້ນ ກິຈອນເນະເດ້ນລວງເລີຍ. ກໍຕາມທັງຮູບໂທລະສັບເລີຍກີ້ ໄປອີງຕາມເຫຍຣີດ ເອົາເລີຍເຫຍມັນ ເພາະວ່າເວລາຝົນຕົກແລ້ວແບບເຮົາສາມາດແບບມັນກັນໄດ້ເດ້ ກັນໄດ້ ແບບວ່າຝົນສາດຝົນຫຍັງມັນກໍສາມາດແບບຊ່ອຍໄດ້ນະ ມັນບໍ່ອັນນັ້ນນະ. ນີ້ມັນຂຶ້ນແບບນີ້ນະ ເຮືອນຫຼັງນີ້ນະ ນີ້ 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 ມັນເປັນແບບນີ້ ເຮືອນນີ້ ແມ່ນ ຊົງດຽວກັນເດ້ ນີ້ ນີ້ ແຕ່ລູກນະ ຫື ແລ້ວແຕ່ລູກ ແລ້ວແຕ່ເຮົາ ອໍ ກໍແລ້ວແຕ່ເຮົາເນາະ. ອັນນີ້ສົມມຸດວ່າເຈົ້າຂອງມັກແບບໃດກໍຕ້ອງແບບນັ້ນແຫຼະ. ມັກຢູ່ບໍ່ແບບນີ້ນະ? ໄດ້ຢູ່ບໍ່? ໄດ້ຢູ່ເນາະ. ຂຶ້ນເບື້ອງນີ້ເນາະ. ແມ່ນ ຂຶ້ນຝັ່ງນີ້ ຫຼືວ່າຊິຂຶ້ນຝັ່ງນັ້ນກໍໄດ້ ບໍ່ຍາກ ຊ່າງເຮັດໃຫ້ໄດ້ເບິດ. ບໍ່ ມັນບໍ່ງາມ. ໂອ້ ຂະໜາດຕູ້ລາວຍັງຮູ້ວ່າມັນບໍ່ງາມ. ສາວລີນີ້ເວົ້າວ່າຈະຂຶ້ນຝັ່ງນັ້ນຫວາ ແມ່ໃຫ້ຂຶ້ນຫວາ. ວ່າຄະລຳນີ້ຂຶ້ນທາງນີ້ເນາະ. ຄະລຳຫວາ. ໂອ້ຍເນາະ ອັນນີ້ມັນກະ ສົມມຸດວ່າເບິ່ງ ອັນນີ້ມັນເນາະ ໄມ້ ອັນນີ້ຢາກແຕ່ງເປັນແບບບໍ່ເອົາຄືກັນຊິໄດ້ບໍ່ເນາະ? ແບບພວກນີ້ມັນນີ້ນະ ໄດ້ຢູ່. ເຮົາເປັນແນວໃດດີ ມັນຈັ່ງຊິງາມ? ຊິບໍ່ລີດເລີຍ ແບບໃສ່ຜ້າເລີຍບໍ່ ຕົວນີ້ບໍ່? ຫຶ? ຕົວເທິງນີ້ ໃສ່ປິດແມ່ນເລີຍກໍ ມັນກໍບໍ່ງາມແລ້ວເນາະ. ເອົາຕົວເທິງນີ້ນະ. ຮະ? ຕົວເທິງນີ້ ບ່ອນເຮົາແຕ່ງນີ້ນະ ເຫັນຕົວນີ້ນີ້ ບໍ່ເຮັດໃຫ້ຫ່າງແບບນີ້. ເອົາປິດເລີຍບໍ່? ເອົາປິດເລີຍ. ແບບປິດເລີຍມັນຊິງາມບໍ່? ກໍບໍ່ ບັດຮອດມື້ມັນກ່ອນ ຮອດມື້ກ່ອນ ດຽວຈັ່ງວ່າກັນ. ຕົວນີ້ມັນນີ້ນະພີ່ນ້ອງ ອັນນີ້ກໍຄືກັນ ອັນນີ້ກໍຜ້າໃສ່ຄືກັນ. ຊົງນີ້ແຫຼະ ແຕ່ວ່າເຮືອນນ້ອງເພິ່ນມີເຮືອນ 5 ແມັດລະຫວາ ເຮືອນອາເຈືອງນີ້ ໜ້າຊິ 5 ແມັດເນາະ ເຮືອນຫຼັງນ້ອຍເນາະ 5 ແມັດ ປະມານ 5 ແມັດ. ດ້ານຫຼັງນີ້ມັນຕັດເຄິ່ງໝົດເລີຍ ຫຼັງນີ້ບໍ່ໃຊ້ເສົາ. ແມ່ນ ຫຼັງກໍຕ້ອງຕັດຫັ້ນແຫຼະ. ແຕ່ວ່າກາຍແຕ່ພຸ້ນມັນຖືກມັນກະເດີບຕົວນີ້ເລີຍເດ້. ແມ່ນໆ ເຫັນບໍ່? ແຕ່ໃສ່ຜ້າຮອດຈຸເສົານີ້ ໃສ່ຜ້າຕົວນີ້ເດ້. ຫຼັງຄາກໍຊິປະມານນີ້ແຫຼະ ຫຼັງຄາມັນກໍໄດ້. ແມ່ນ. ແມ່ນໆ ເອົາແບບຄ້າຍໆຄືແບບນັ້ນ ດຽວກັນນັ້ນແຫຼະ ແຕ່ວ່າມັນເປັນໄມ້ຊື່ໆ. ແຕ່ເຮືອນນ້ອງນ້ຳນະ ເວລາຝົນຕົກຫາຢູ່ຍາກ ຢູ່ຍາກກໍເຮືອນນີ້ແຫຼະ. ມັນອັນນັ້ນເດ້ ມັນປຽກໝົດເລີຍ. ແມ່ນ. ກໍເລີຍ ເອົ້າ ເຫັນຊົງເຮືອນນ້ອງອາເຈືອງວ່າ ບ່າວຊຽງເຮັດກໍ ເວລາຝົນຕົກມັນບໍ່ໄດ້ສາດໃສ່ເດ້ ມັນສາດກໍສາດເລັກນ້ອຍຫັ້ນນະ. ມັນບໍ່ຄ່ອຍຖືກຝົນປານໃດ ກໍຖືວ່າໂອເຄແລ້ວເນາະ ໄມ້ນະ. ອ່ະເນາະ ພໍດີວ່າຊິເບີກເງິນບໍ່? ຈ້າ ຈ້າ ເບີກເງິນ. ເບີກເທົ່າໃດ? 5 ລ້ານ. 5 ລ້ານເນາະ. ເປັນ 10 ລ້ານແລ້ວ. ເອົາ ເບີກໄປມື້ກີ້ນີ້ໄປເຮັດຫຍັງນະ? ກະຈົ່ງໄວ້ນີ້ແຫຼະ ທ່ຽວໄປທ່ຽວມາຊື້ອຸປະກອນ ນ້ຳມັນເນາະ ແບ່ງກັນເນາະ. ຊື້ຢູ່ຊື້ກິນ. ເອົາ ເຮົາໄປກົດມາໃຫ້ແລ້ວເດີ. ຈ້າ ຈ້າ ຈ້າ. 5 ລ້ານ ຈ້າ ຈ້າ. ເນາະ. ຍັງເຫຼືອຢູ່ 20 ບາດນີ້ ພີ່ນ້ອງເອີຍ. ຈັກໜ້ອຍກໍເບີກອີກ ເບີກອີກ. ປະມານໃກ້ໆຊິແລ້ວ ຈັກວ່າຊິເບີກອີກບໍ່ຈັກ ພີ່ນ້ອງເອີຍເນາະ. ທຳມະດາກໍບໍ່ໄດ້ເບີກອີກແລ້ວ. ບໍ່ເບີກບໍ່ບາດນີ້ ຖ້າເອົາບາດດຽວເລີຍ. ມັນບໍ່ສຸກເສີນນະ. ໂອເຄເນາະ. ຖ້າຜູ້ນັ້ນເດີ ເດັດຈຶ່ງເອົາເລີຍ. ມັນແລ້ວເບິດທຸກຢ່າງແລ້ວເນາະ. ສຸກເສີນເລີຍ ເວົ້າບໍ່ໄດ້. ເພາະວ່າຄົນເຮົາມັນກໍຕ້ອງມີຊື້ຢູ່ຊື້ກິນເນາະ ພີ່ນ້ອງເອີຍເນາະ. ຄ່າໃຊ້ຈ່າຍໃນການເດີນທາງເລີຍ ໂອ້ ໃນຄອບໃນຄົວພ້ອມແຫຼະເນາະ. ເອົາມາເຮັດແບບນີ້ ເຮົາບໍ່ໄດ້ຫາແນວຢູ່ແນວກິນເດ້ ເຮົາກໍຕ້ອງຊື້ຫັ້ນນະ. ຊຸມເຮົາແຮ່ງຄັກໄດ໋ ຊຸມເຮົາມີແຕ່ຊື້ກິນຄູ່ມື້ ຊຸມເຮົານະ. ແຕ່ວ່າບໍ່ໄດ້ຫາເດ້ ຊິກິນແຕ່ໜໍ່ໄມ້ກໍໄຫວບໍ່ເຈົ້າເນາະ. ແກງໜໍ່ໄມ້ ແກງໜໍ່ໄມ້ໂຢ ໄຫວແລ້ວ. ມາເຮືອນນ້ອງໃຈດີກໍໃຫ້ນ້ອງໃຈດີແກງໜໍ່ໄມ້ໃຫ້ກິນໂຢ ບໍ່ໄຫວແຫຼະເນາະ. ເອົາປະມານສາມມື້ເດີ. ຈ້າ ຈ້າ. ສາມມື້ສີ່ມື້ຈັ່ງພໍ້ກັນໃໝ່ເນາະ. ເຮົາກໍຊິເດີນທາງແລ້ວເນາະ ພີ່ນ້ອງເອີຍ. ໂຊກດີ ໂຊກດີ. ໄວ້ພໍ້ກັນໃໝ່. ໂດຍ ຂອບໃຈຫຼາຍໆເນາະ. ເນາະ ຖືວ່າໄດ້ໄປໃນລະດັບໜຶ່ງແລ້ວ ພີ່ນ້ອງ ບ້ານນ້ອງເພິ່ນເນາະ. ຫຼັງຈາກທີ່ຍົກອີ່ຫຍັງຂຶ້ນແລ້ວ ເພິ່ນປະກອບອີ່ຫຍັງແລ້ວ ເພິ່ນຊິປັບອັນນີ້ໃຫ້ເນາະ ຊ່າງເນາະ. ແມ່ນ ໃຫ້ມັນວິດຫົວຄົນນັ້ນແຫຼະເນາະ. ເຮົາໃສ່ຄານກ່ອນ ໃສ່ນັ້ນກ່ອນ ໃສ່ຂໍ້ສອກ ໃສ່ຫຍັງກ່ອນ. ໂດຍ ໃຫ້ມັນແໜ້ນໜານະ. ມັນເຮັດຕົວນີ້ໃຫ້ມີຄວາມສ່ຽງເດ້. ແມ່ນແລ້ວ ມັນລົ້ມທັບກັນ ງານເຂົ້າແລ້ວເນາະ. ບ້ານຫຼັງໃໝ່ຊ້ຳ ໂອ້ ງານເຂົ້າແລ້ວ ພີ່ນ້ອງເອີຍເນາະ. ໄປ ເຮົາໄປປ້ານເລີຍເດີ. ເອົາ ຢູ່ດີມີແຮງ ເອົາ ຂອບໃຈຫຼາຍໆ. ໂດຍ ໄປ ພີ່ນ້ອງເອີຍເນາະ. ໄປ ສາວລີ ເບິ່ງນຳຊ່າງແດ່ເດີ ເຮືອນເດີ. ທີມງານຫັ້ນແຫຼະ ລຸງໜວດເພິ່ນກໍຍັງຢູ່ ມື້ເອີ້ນລຸງໜວດ ຄິດວ່າເພິ່ນຍັງຊິມາຖ່າຍງານຖ່າຍການເພິ່ນຢູ່ ພີ່ນ້ອງເອີຍເນາະ. ແລ້ວກໍບ່າວຕູນ ຍັງຢູ່ດອກເດີ. ແບບໃດ ມີຫຍັງຢາກເວົ້າຢູ່ບໍ່? ຮະ? ເບິ່ງ ຮະ? ຮະ? ເບິ່ງໄດ້ແບບວ່າ ຊອກ ຮະ? ຫ້ອງນອນ ແບບຫ້ອງນອນເບິ່ງໄດ້. ຫ້ອງນອນ ບໍ່ ເຈົ້າມັກແບບໃດກໍໄດ້ເບິດ ເພິ່ນເຮັດໄດ້ເບິດ. ຕາມໃຈນ້ອງແບບວ່າ ຮະ? ນ້ອງບອກກ່ອນ. ຕາມໃຈເຮົາ. ແມ່ນ ໂຢ ຕາມໃຈເຮົາບໍ່ໄດ້ແລ້ວ ເຮົາບໍ່ແມ່ນເຈົ້າຂອງເຮືອນເນາະ. ບໍ່ ແບບໃດຕານ້ອງແບບນັ້ນຕາ. ເອົາ ກໍມີແຕ່ບັດເພິ່ນອັນນັ້ນແລ້ວກ່ອນເນາະ ຈັ່ງວ່າກັນເລື່ອງຫ້ອງນອນເນາະ. ດຽວອັນທີມງານປຶກສາກັນເນາະ ປຶກສາກັນວ່າໝ່ອງໃດມັນງາມມັນເໝາະເນາະ. ແຕ່ເອື້ອຍບໍ່ຄ່ອຍໄດ້ເດີ. ໂດຍ ໂອເຄ ເຮົາໄປປ້ານເລີຍເດີ. ໂດຍ ເດີນທາງແດ່ເດີ. ປອດໄພເດີ. ໂດຍ ຂອບໃຈຫຼາຍໆ. ໂດຍ ເອົາ ສະບາຍດີເດີ. ເອົາ ພີ່ນ້ອງເອີຍເນາະ ທາງອ້າຍໆເພິ່ນພາກັນເບີກເງິນ ພໍ່ແມ່ພີ່ນ້ອງ 5 ລ້ານກີບ ຍັງເຫຼືອຢູ່ 20 ລ້ານບາດນີ້ເນາະ. ເພາະວ່າກ່ອນໜ້ານັ້ນເພິ່ນເບີກໄປແລ້ວເດ້ ພີ່ນ້ອງເອີຍນະ 5 ລ້ານ ພໍດີເປັນ 10 ລ້ານນະ ອັນທາງຊ່າງເພິ່ນເບີກໄປເນາະ. ເອົາ ຈັ່ງໃດກໍຢູ່ດີມີແຮງເບິດສູ່ຜູ້ສູ່ຄົນ ພໍ່ແມ່ພີ່ນ້ອງເອີຍເນາະ. ຂອບຄຸນຫຼາຍໆເດີ ຂອບຄຸນອ້າຍນ້ອຍເນາະ ແຕ່ກັບທີມງານຫຼາຍໆ ທີ່ໃຫ້ນ້ອງເປັນສະພານບຸນໃຫ້. ບ້ານຫຼັງນີ້ກໍເປັນບ້ານຫຼັງທີສອງເນາະ ທີ່ອ້າຍເພິ່ນຊ່ອຍມາ ແລະກະພໍ່ແມ່ພີ່ນ້ອງ ແລະກະອັນຜູ້ໃຫຍ່ໃຈດີທາງທີມງານເນາະ ທີ່ວ່າເພິ່ນຊ່ວຍມາເດີ. ຂອບຄຸນຫຼາຍໆເດີເນາະ ຢູ່ດີມີແຮງເນາະ ຂໍໃຫ້ລ່ຳໃຫ້ລວຍ ບໍ່ໃຫ້ຊວຍຈັກເທື່ອເດີເນາະ. ເອົາ ສຳລັບຄລິບນີ້ເນາະ ເຮົາກໍຂໍໂຕລ່ຳລາແລ້ວເດີພີ່ນ້ອງເນາະ. ພົບພໍ້ກັນຄລິບໜ້າຄລິບໃນເນາະ. ໄປແລ້ວ ພໍ້ກັນໃໝ່ພີ່ນ້ອງ ສະບາຍດີ.